ສະເອົາປາເນາະ ຢູ່ທີ່ຄູກັກນ້ຳເນາະ. ດຽວຈະຕິດຕາມນຳກັນ. ໂອ້ໂຫ ໂອ້ ນີ້ໆໆ ຕົວໃຫຍ່ຫຼາຍ. ອັນນີ້ ສະບາຍດີເນາະ ສະບາຍດີ FC ຂອງອ້າຍຊາຕີເນາະທຸກຄົນເນາະ. ນີ້ ປາຊ່ອນ ປາຊ່ອນ ຂະໜາດ 2 ນິ້ວ. ສອງໂຕແລ້ວເດ້ນີ້ນະ ໂຕທີສາມ. ທຳອິດກະວ່າຊິປີ້ງປາຄໍ່ ມັນໄດ້ໜ້ອຍກະບາງເທື່ອກະຊິເຮັດປົ່ນເອົາ. ເດ້ໆໆ ໂຕຍ ເດ້ໆໆ ເດ້ໆໆ ເອີໆໆ ງູບໍ່ຫັ້ນ ໂຕຍ ໂຕນ້ອຍໆຫັ້ນນະ ຢູ່ເບື້ອງຂວາໂຕຍນະ. ເດ້ໆໆ ໂຕຍຢູ່ທາງຫຼັງ ທາງຫຼັງວ່າໂຕຍ ເດ້ໆໆໆ. ນີ້ໝາກອັນສີດາເນາະ ໜ່ວຍໜຶ່ງສອງໜ່ວຍນີ້ກໍມາແບ່ງກັນເນາະທຸກຄົນ. ນີ້ກິນແບບອົບອຸ່ນ ອົບອຸ່ນແບບຄອບຄົວເນາະນີ້. ກາບສະບາຍດີທ່ານຜູ້ຊົມທຸກໆທ່ານເນາະ ມື້ນີ້ກໍພົບກັບຊາຕີເນາະ ຈາກຊ່ອງເດີຮີໂຣລາວ. ມື້ນີ້ເນາະ ຊາຕີກໍຈະມາຢູ່ສວນຂອງໂຕຍໂຍຍອີກເທື່ອໜຶ່ງເນາະທຸກຄົນ. ມາລອບນີ້ນີ້ຖືວ່າ ຮູ້ສຶກວ່າສວນນີ້ກໍຈະຮູ້ສຶກວ່າເຂົ້າຮູບເຂົ້າຮ່າງເນາະ ແລ້ວກໍງາມຫຼາຍເນາະ. ດຽວຈັກໜ່ອຍຖ້າວ່າງໆ ຊາຕີຈະພາໄປເບິ່ງບ່ອນຄອກໄກ່ເດີທຸກຄົນ ວ່າມັນມີພັດທະນາການຮອດໃສແລ້ວ. ແຕ່ຕອນນີ້ເນາະ ຊາຕີແມ່ນຈະມາສະເອົາປາເນາະ ຢູ່ທີ່ເຂົາເອີ້ນວ່າຄັນຄູ ຄັນຄູກັກນ້ຳເນາະ. ໂຕນີ້ນີ້ຄືພໍ່ສົດເພິ່ນໄດ້ຊື້ອັນປາຄໍ່ມາເລັກນ້ອຍເນາະ ແລ້ວກໍມາປ່ອຍປະໄວ້ອັນນີ້ນະທຸກຄົນ ນີ້ຄັນຄູກັກນ້ຳນີ້. ແຕ່ວ່າຕອນນີ້ນີ້ຮູ້ສຶກວ່າມັນກຳລັງຈະເຂົ້າລະດູໜາວເນາະ ນ້ຳກະມີການລະເຫີຍອາຍຫຼາຍ ແລ້ວກໍໜ້າດິນມັນເສຍຄວາມຊຸ່ມຊື່ນຫຍັງ ມັນກະດູດໄປເນາະ ແລ້ວເຮັດໃຫ້ນ້ຳນີ້ຖືວ່າຄ່ອນຂ້າງວ່າແຫ້ງເນາະທຸກຄົນ ແຫ້ງຫຼາຍ. ແລ້ວກໍອັນນ້ຳໂຕນີ້ນີ້ມັນໜ້ອຍລົງ ແລ້ວບັດນີ້ອີ່ຕົນເນາະ ອີ່ຕົນປາທີ່ວ່າຢູ່ໃນນີ້ນະ ຢ້ານວ່າມັນຕາຍ ກໍເລີຍວ່າຈະສະເນາະ ສະອອກໄປ. ຖ້າເຮົາໄດ້ປາໂຕໃຫຍ່ ບາງເທື່ອເຮົາກໍຈະເອົາອອກໄປປີ້ງເນາະ ແຕ່ວ່າປານ້ອຍອີ່ຫຍັງເຮົາກໍຈະສະ ແລ້ວກໍຍ້າຍຈາກຄັນຄູນີ້ເນາະທຸກຄົນ ຍ້າຍຈາກຄັນຄູນ້ຳນີ້ ແລ້ວເອົາໄປໄວ້ໜອງປາ ຄືເປັນປະເພດປານິນ ປາເຂັງ ປາຫຍັງບໍຊີ້ນະ ທີ່ວ່າເຮົາກໍຢ້ານມັນຕາຍຫັ້ນນະ ກະຈະເອົາອອກໄປໃສ່ໜອງປາໝົດເລີຍເນາະ. ນີ້ ມື້ນີ້ກະມາມື້ຄົບເດີທຸກຄົນ ຍົກເວັ້ນຕ້ອມທຸກຄົນ ຍົກເວັ້ນສາລັນຊາແນວເນາະ. ສະບາຍດີທຸກຄົນ ຊັນນີ້ເດີ ຈາກຊ່ອງຊັນນີ້ຊາແນວ. ຝາກຕິດຕາມແດ່ເດີ. ເພິ່ນກະ ກົບນະ ເຊີ ຍັງບໍ່ທັນໄດ້ລົງປາເທື່ອເນາະທຸກຄົນ ເພາະເພິ່ນເຫັນກ້ວຍ ເຫັນຮູ ເພິ່ນວ່າເປັນຮູກົບບໍ່ຫຍັງນະ ເພິ່ນກໍເລີຍລອງຂຸດເບິ່ງບາດນີ້ ບາດນີ້ ບາດນີ້ ໃຊ່ ເພິ່ນວ່າງົມໄປນີ້ເຈີກົບແທ້ໆນະ. ດຽວເຮົາຈະຕິດຕາມນຳກັນ. ໂອ້ໂຫ ໂອ້ ຂາມັນກໍໄດ້. ໂອ້ຍ ດຽວໆໆ ຄືຊິຫຼຸດນີ້ ຈະກິນເລີຍນະ ຫຼືວ່າຈະແນວໃດ? ເອີ ກິນເລີຍ. ເອົາຄ້າງໄວ້ກຸນີ້ກ່ອນຫວາ? ຫັກຂາມັນ ຫັກຂາກ່ອນໄໝ? ຫັກໄວ້. ສັນໄມ່ເຄີຍຫັກເນາະ ເຄີຍຫັກແຕ່ຫັກຂາຂຽດ ແລ້ວກໍອີກມືໜຶ່ງຈັບກ້ອງອີກ ຢ້ານຫັກບໍ່ໄດ້. ໂອ້ ນີ້ໆໆ ຕົວໃຫຍ່ຫຼາຍ. ອັນນີ້ນີ້ແມ່ນກົບທີ່ມາຕາມທຳມະຊາດເດີທຸກຄົນ ເພາະບໍ່ໄດ້ປ່ອຍເລີຍເນາະ ເພາະວ່າເຂດນີ້ມັນເປັນເຂດປ່າຢູ່ແລ້ວນະ. ຢ່າເດ້ ກົບ. ເອົາມາແມ່ ເອົາມາແມ່ ເອົາໝວກມາແມ່ ຈຶ່ງບໍ່ໄດ້ຫັກຂາ. ນີ້ເນາະ ເພາະວ່າແຖວນີ້ນີ້ມັນເປັນເຂດປ່າເຂດຫຍັງຢູ່ແລ້ວທຸກຄົນ ກໍຈະມີກົບມີຂຽດ ແລ້ວມື້ນີ້ມາເຮັດຄອງນ້ຳເນາະ ແລ້ວມັນກໍເລີຍເຮັດໃຫ້ກົບຫຍັງກໍມາຢູ່ບ່ອນຄອງນ້ຳນີ້ ກໍເຫັນມັນໂດດເດ້ ຫຼາຍເທື່ອທີ່ວ່າສາຕີມາກໍໄດ້ຍິນສຽງມັນໂດດຈອມແຈມຈອມແຈມນະ ແຕ່ກໍບໍ່ໄດ້ຮູ້ວ່າມັນຢູ່ແຖວໃດ. ກົບໂຕອັນຢູ່ອັນນັ້ນຫັ້ນຫວາ? ບໍ່ ບໍ່ແມ່ນ ໜອງປາຕ່າງຫາກ ບໍ່ມາ. ນ້ອງຍັງຢູ່ຟູຢູ່ພຸ້ນຢູ່. ເອີ ໜອງປາຕ່າງຫາກ. ອີພໍ່ຍ່າງລົງໄປນີ້ເລີຍ. ປາ ເພິ່ນວ່າເອົາລົງພຸ້ນ ຈະຖິ້ມລົງທາງກາງ ແລ້ວກໍຍ່າງໄປກໍດີກວ່າວ່າ. ປາ ໂອ້ ອີພໍ່ເຮັດແນວນັ້ນ ປາມັນຊິລົງຮອຍຕີນບໍ່ໄດ້ເຮັດແນວນັ້ນ. ໃຫ້ພໍ່ຍ່າງທະລຸໄປແນວນີ້ນະ. ເອົາຂຶ້ນເທິງອັນນັ້ນ. ເອີ ບາດໜຶ່ງເຮົາຄົ້ນເອົາພໍ່ ອີພໍ່ລົງແນວນີ້ ມັນລົງຮອຍຕີນອີພໍ່ໝົດແຫຼະ. ລະວັງຕີນເດ້. ມີລະ ເພິ່ນວ່າຍົກໄມ້ມາແລ້ວເອົາໄປຖິ້ມລົງບ່ອນທີ່ວ່າເຮົາຈະປານ ແລ້ວຍ່າງລົງໄປບ່ອນນັ້ນພຸ້ນເລີຍ. ຜັກຕົບນີ້ເຮົາກໍຕ້ອງເຄຍໄດ້ເປີດໝົດ ເພາະເຫັນຄລິບອັນນັ້ນເຂົາແລ້ວ ປານະລີ້ບ່ອນຜັກຕົບນີ້ໝົດ. ເຮົາດຶງອອກກໍໄດ້. ບໍ່ ບໍ່ ສະນ້ຳອອກກ່ອນກໍໄດ້. ມີແຕ່ເກັບຜັກນີ້ໄປໄວ້ນອກ. ຜັກຫຍັງ? ເອົາວິ່ງຊ້ອນເອົາເລີຍຈັ່ງໃດ ດຽວເພິ່ນລົງໄປແລ້ວເພິ່ນເອົາວິ່ງຊ້ອນຂຶ້ນເລີຍ. ນີ້ຍັງບໍ່ທັນໄດ້ສະເທື່ອເນາະທຸກຄົນ ຍັງລົມຍັງອັນນັ້ນຢູ່ ແຕ່ວ່າ ພໍ່ເພິ່ນຂຸດຂຸມຢູ່ນີ້ປັບກໍໄດ້ກົບໜຶ່ງໂຕ. ນີ້ ເອັນນີ້ລອດແລ້ວມື້ນີ້ ມີອາຫານແລ້ວ. ເຊີລົງໄປຫຍັງ ອັນເກີບໂບກກັນເພື່ອຫຍັງວະ ສະໜາມເຂົ້າເຕັມຢູ່. ໂອ້ ນີ້ກໍຮູໜຶ່ງຂອງກົບນີ້ນະ. ເດ້ ຫັ້ນ ມີຮູໜຶ່ງທຸກຄົນ ດຽວຈັກໜ່ອຍສະນ້ຳອອກແລ້ວຈະໄດ້ຂຸດເນາະ. ເບິ່ງຂວາມືແມ່ນບ່ອນນອນຊື່ແມ່ນບໍ່ ຂວາມືອີ່ພໍ່ນະ. ຮູກົບນີ້ນະ. ປາ ອ້າວ ຄືຊິມີຫຼາຍຮູໄດ໋ຊັ້ນນະ. ແມ່ ຂີ້ໄຟມັນຊິອອກແລ້ວ. ບໍ່ ບໍ່ຫັກລະ ເອົາໄວ້ມ່ວງລະບໍ່ຫັກລະ. ໂອເຄເນາະ ດຽວເຮົາກໍຈະລົງໄປຊ່ອຍພໍ່ເນາະ ປ່ານອັນນີ້ກ່ອນທຸກຄົນ. ດຽວລົງໄປຊ່ອຍພໍ່ປ່ານອັນຄັນກາງເນາະ ວ່າເຮົາຈະສະນ້ຳອອກໄປທາງນັ້ນກ່ອນ ແລ້ວກໍງົມປາທາງນີ້. ຫຼັງຈາກທີ່ງົມທາງນີ້ແລ້ວເນາະ ເຮົາກໍຈະປ່ອຍນ້ຳທາງນັ້ນລົງມາຝັ່ງນີ້ ແລ້ວເຮົາກໍຈະສະຝັ່ງນັ້ນກັບມາ ເພາະວ່າບໍ່ມີບ່ອນທີ່ຈະເອົາຂຶ້ນເນາະ. ຖ້າໄດດູດເນຍ ເຮົາກໍບໍ່ມີໄດ ເພາະວ່າໄດທີ່ພໍ່ຊື້ມາກໍຈະເປັນໄດຈຸ່ມນີ້ນະ ມັນຈະເປັນໄດຈຸ່ມ ເພາະສະນັ້ນເຮົາຈະອັນຍ້າຍບໍ່ໄດ້. ເພາະເບິ່ງຄືເປັນຂ້ວຍນອນຊື່ໆ ເບິ່ງຄືບໍ່ເປັນຮູ. ມັນເປັນຮູເພບໆນີ້ນະ ຮູກົບ. ນີ້ເນາະ ເພາະມັນກໍຈະຍັງບໍ່ທັນສະເທື່ອເນາະທຸກຄົນ ກໍຈະຂຸດກົບເປັນອັນຂຸມທີສອງແລ້ວນີ້ນະ. ໄດ້ອີກ ໂອ້ໂຫ ບໍ່ໄດ້ອີກ. ໂອ້ ອີ່ພໍ່ຈົກເຂົ້າໄປປຸບ ແມ່ນແທ້ໆ ມື້ນີ້ຍັງເປີດຄລິບບໍ່ທັນແລ້ວ ແລ່ນມາເບິ່ງກົບກ່ອນ. ເອົາເນາະ ເຮົາຈະໄດ້ປີ້ງໂຕທີສອງບໍ່ເນາະທຸກຄົນ ເຮົາຈະໝານບໍ່ມື້ນີ້ ດຽວຖ້າເບິ່ງໄປນຳກັນ. ກໍເປັນບ່ອນປີນຂຶ້ນເລີຍ ຮູປູຊັ້ນນະ. ປູນີ້ ບໍ່ແມ່ນແລ້ວ ບາງເທື່ອກໍກົບຫັ້ນລະ ມັນເລິກເນາະ ຊ້ຳໄປໄປຖືກແຕ່ຊ້ຳນັ້ນ. ຕອນນີ້ນີ້ກໍມີຄົນມາສົ່ງກຳລັງໃຈໃຫ້ເຫຼືອລົ້ນເນາະທຸກຄົນ ນີ້ ແມ່ຈັນສຸກ ແລ້ວກໍເອື້ອຍນີພ້ອມ. ນີ້ ງາມໆ ນີ້ ທາລິບສະຕິກແດງໆ ໄຕເອົາລະວະ. ນີ້ເນາະ ຮູທີສອງຫັ້ນບໍ່ມີເນາະທຸກຄົນ ເປັນຮູເປົ່າ ສົງໄສມັນຍ້າຍມາຢູ່ນີ້ແລ້ວເນາະ. ແລ້ວຮູທີສາມກໍຍັງລຸ້ນຢູ່ວ່າຈະໄປເຈີຫຍັງບໍ່. ເຈີຫຍັງ? ເອົາສຽມໜ້ອຍມາ ໂອ້ ຄັນອີຂຸດ ຍ່າງຈົນຊິແລ້ວລະ. ແຕ່ວ່າເວລາຖ້າເຮົາຍ່າງໄປຮອດສຸດໆເນາະທຸກຄົນ ກໍບໍ່ແນ່ໃຈວ່າຊິເຈີຫຍັງເພີ່ມບໍ່ ເພາະວ່າ ມັນກໍອ່ອນເນາະ ດິນ ມັນກະໂດດເປັນໄລຍະໄລຍະມາໄກນະທຸກຄົນ ຕອນນ້ຳຫຼາຍນະ. ດຽວສາຕີຈະໄປເອົາສຽມເນາະທຸກຄົນ ເພາະວ່າເອົາອັນສ່ວນຂຸດແລ້ວມັນຈະແບບວາກໜ້ານະທຸກຄົນ ມັນຈະເປັນຂຸມທີ່ກວ້າງ. ເພາະສະນັ້ນເຮົາຈະເອົາສຽມເນາະມາຂຸດ ຈຶ່ງເປັນຮູນ້ອຍໆລົງໄປ ເພື່ອເບິ່ງວ່າແມ່ນມີຕົວກົບບໍ່ເນາະ ຮູທີສາມນະ. ດຽວສາຕີໄປເອົາສຽມໃຫ້ພໍ່ກ່ອນເດີ. ຖືວ່າມັນກົກຢູ່ຊິເດີ. ປາຕື່ນມາແລ້ວນີ້ ຕື່ນແລ້ວຄືເກົ່າ ເພາະວ່າເຮົາຊິສະນ້ຳອອກ ພໍກ່ອນກໍໄດ້ນີ້. ສະບາຍດີເນາະ ສະບາຍດີ FC ຂອງອ້າຍຊາຕີເນາະທຸກຄົນເນາະ. ມື້ນີ້ນີ້ໂຕຍກໍຫາກໍມາໄດ້ເຂົ້າເຟຣມເນາະ ດົນໆມາຢູ່ເນາະ. ມື້ນີ້ກໍໄດ້ມາພາກັນສະເອົາປາເນາະທຸກຄົນ ນີ້. ແຕ່ວ່າມື້ກີ້ນີ້ໄດ້ຍິນສຽງເຮຮາ ກໍເລີຍວ່າແມ່ນຫຍັງເນາະ ແບບວ່າແມ່ນກົບໂຕບັກໃຫຍ່ເນາະ. ປາດຕິໂທ ຕອນນີ້ເຂົາເຈົ້າກຳລັງໄດ້ພາກັນມາປ້ານເນາະທຸກຄົນເນາະ ປ້ານພວກຄັນນີ້ເນາະ ເພື່ອຊິໄປສະເອົາປາ. ເອົາອັນນ່າມີດໄໝ ເອົາມີດ ເອົາໄມ້ມາເຮັດໄມ້ລັກ. ເຂົ້າອັນນີ້ຊ້ຳ ມັນບໍ່ຢູ່. ເປັນຫຍັງ? ເຂົ້າອັນນີ້ຊ້ຳ. ເປັນຫຍັງ? ມັນບໍ່ງາມເດ້. ບໍ່ງາມກໍເລີຍເສື່ອມ. ມັນ ແມ່ນຫຍັງ? ເພິ່ນເອົາກິນໄປກ່ອນ. ແມ່ນກໍແມງຄັບ ເອົາມາແຕ່ໃສ? ຢູ່ໜອງ ຢູ່ໜອງ. ອໍ ອັນນີ້ເນາະທຸກຄົນເນາະ ເປັນເຂົ້າທີ່ວ່າໂຕຍໄດ້ປູກແລ້ວ ແຕ່ວ່າມັນບໍ່ເປັນຕາກິນເນາະທຸກຄົນເນາະ. ເປັນເຂົ້ານາຕິບໍ? ມັນບໍ່ມີເມັດ ເພາະວ່າດິນແຖວນີ້ມັນບໍ່ງາມຫັ້ນນະທຸກຄົນ. ບໍ່ແມ່ນບໍ່ງາມ ມັນກະງາມຢູ່ ທາງນັ້ນກະງາມ ແຕ່ມັນບໍ່ເປັນຮວງຍ້ອນ ບໍ່ ບ່ອນນີ້ເປັນດິນທີ່ວ່າເຮົາຖົຍອອກໄປໝົດແລ້ວກໍ ເປັນດິນສົດໆເລີຍກໍ ຄັນຊິວ່າເປັນດິນໃໝ່ເນາະ ເຂົາເຈົ້າແບບວ່າລົດເອົາໄປຖົຍອອກໄປເບິດຫັ້ນນະ ມັນຍັງບໍ່ປານໃດ ມັນບໍ່ມີຝຸ່ນ. ແມ່ນ ສຳຄັນກໍນ້ຳເດ້ ແລ້ວກໍມັນກໍບໍ່ມີຝຸ່ນເດ້ ມັນເລີຍແບບວ່າເມັດກໍບໍ່ເຕັມເມັດເນາະ. ກໍບໍ່ເປັນຫຍັງທຸກຄົນ ເອົາໄວ້ໂອກາດໜ້າຈຶ່ງຊິໄດ້ມາລອງເຮັດໃໝ່ເນາະ ວ່າຊິໄດ້ປານໃດ. ຕອນນີ້ກໍຖ້າເບິ່ງນຳກັນກ່ອນວ່າ ເຂົາເຈົ້າຊິໄດ້ປາຫຼາຍປານໃດເນາະ ເພາະວ່າເຂົາເຈົ້າໄດ້ພາກັນປ້ານແລ້ວກ່ອນເນາະ. ດຽວເຂົາເຈົ້າຊິເລີ່ມສະກ່ອນເນາະ. ເອີ ຂຸດໄດ້ຢູ່ ເອີ ເອົາ ຕອນນີ້ກໍເລີ່ມພາກັນເຮັດອັນນີ້ກ່ອນເນາະ ຕໍ່ນີ້ກ່ອນ ປ້ານຄັນນາໃຫ້ມັນແລ້ວ ປ້ານຄັນເທື່ອຊິສະ. ເອົາໄມ້ດິໂອ ໄມ້ມາຕັດແລ້ວກໍສັກ. ເອົາໄມ້ອັນ ເອົາຂຸດເຮັດທາງ. ເອີ ຊິບາຍເດ້ ເຮັດຫຍັງ. ອັນນີ້ແມ່ນໄມ້ຫຼັກເນາະທຸກຄົນ ເພາະວ່າມີຢູ່ພື້ນມີແຕ່ຂີ້ຕົມເນາະ ເພາະສະນັ້ນເຮົາເອົາໄມ້ວາງ ເອົາຂີ້ຕົມເປິະໆໃສ່ນະທຸກຄົນ ແລ້ວມັນດິນມັນແຫຼວ ໄມ້ທີ່ເຮົາວາງມັນເຄື່ອນເນາະ ເພາະສະນັ້ນເຮົາກໍເລີຍເອົາມາໄມ້ນີ້ໄປຕອກກັນໄມ້ໄວ້ ແລ້ວກໍຈຶ່ງເອົາຂີ້ຕົມປົກອີກເທື່ອໜຶ່ງຫັ້ນນະ ມັນຈຶ່ງຊິຢູ່ ກໍເລີຍຕ້ອງໄດ້ມາເຮັດໄມ້ຫຼັກນີ້ເນາະ ໄປຕອກຊະກ່ອນ. ເດ້ ເພາະໄມ້ອັນເຍີໆຫັ້ນເດ້ ຕອກ ຢູ່ບ່ອນກົ້ນເດ້ ໄວ້ຕອກ ບໍ່ໄດ້ນະ. ຕອນນີ້ສາຕີກຳລັງສະປາຢູ່ເນາະ ແຕ່ບໍ່ຮູ້ວ່າຊິໄດ້ຫຼາຍສ່ຳໃດ ເພາະວ່າດຽວນີ້ນ້ຳມັນຍັງບໍ່ແຫ້ງເທື່ອ ມັນກໍເລີ່ມ ມັນຈະໄດ້ຮົ່ວໃຊ່ໄໝດີ? ມາ ມານີ້ ເອົາຈັບເອົາ ເອົາຈັບ ໄມ້ເຊື່ອແລ້ວກໍຈັບເອົາ. ຂີ້ຕົມບັກເລິກໆ ລົງມາຝັ່ງນີ້ງ່າຍກວ່າ. ມາເຢີຂວັນເອີຍ. ເປັນໄງ? ເຂົ້າມາທາງການກ່ຽວນີ້ ມັນຊິຢູ່ບົນຊາຍນີ້ ມັນເອື້ອມອອກດີ. ຕອນນີ້ກຳລັງຊິຂໍກຳລັງເສີມ. ອ່ອນແອກາຍ ອ່ອນແອກາຍ. ໂຕຍຍ້ອຍລົງໄປລະ. ຕາ ໂອ້ ບໍ່ເປັນປາຄໍບໍ່ ປາຄາ ຫາໃໝ່ ກໍມີອັນດຽວ ສອງອັນນີ້ ເທິງນີ້ ເອີ ຢູ່ເທິງອັນໜຶ່ງ ຂອງຄິດຫຼາຍ. ເອົາລະເນາະ ຕອນນີ້ນ້ຳກໍເລີ່ມແຫ້ງແລ້ວເນາະທຸກຄົນ ນີ້ ໄດ້ປາຄໍໂຕໜຶ່ງເມື່ອກີ້ ຖືວ່ານ້ຳມາເກືອບໝົດແລ້ວເນາະ ແຕ່ວ່າສະເມື່ອກີ້ນີ້ເນາະ ປາຄໍລອຍໄປລອຍມາຢູ່ນີ້ ນີ້ ນຶກວ່າແບບເຮົາຕັກນ້ຳແລ້ວມັນອອກໄປຝັ່ງນີ້ໝົດແລ້ວ ແຕ່ສຸດທ້າຍນີ້ກໍຍັງໄດ້ຢູ່ເນາະ ໜຶ່ງໂຕເນາະ ຢູ່ໃນຄຸນີ້ ບໍ່ເຫັນຊ້ຳເນາະ ນ້ຳ ເອົານ້ຳໃສ່ຫຼາຍໂພດ ແລ້ວກໍໄດ້ໂຕທີສອງແລ້ວກໍໝົດລະ. ແຕ່ວ່າສັງເກດເຫັນປາເນາະ ດິນຢູ່ບ່ອນນັ້ນ ຄົກຜັກຕົບທາງນັ້ນ ແມ່ນ ປະມານສອງໂຕ ບັດກະສະກັບນີ້ແຫຼະເນາະ ກະສະກັບມາທາງນີ້ ເຮົາສະປາແລ້ວ ປາມັນອາດຈະອອກໄປນຳຄຸນີ້ ໄມ້ຂາປານນະ ນີ້ ປາຊ່ອນ ປາຊ່ອນ ຂະໜາດ 2 ນິ້ວ ສອງໂຕແລ້ວເດ້ນີ້ນະ. ນ້ຳມັນບໍ່ມາແລ້ວນີ້ນະ ບໍ່ມາແລ້ວ ມັນໝົດແລ້ວ ໝົດແລ້ວ ຊ້ອນເອົາຊະ ໄດ້ແລ້ວ ຊ້ອນເອົາ. ສຸດທ້າຍເຫຼືອປາຂ້ອນ ເຮົາກໍເອົາ ທີ່ຈິງເຮົາຖ້າເອົາປາຂ້ອນກໍໄດ້ ໂອ້ ຕ້ອງດູດ ເອົາປາຂ້ອນກິນນີ້ ກິນກ່ອນ. ເອົາໃນແມ່ງຽວໃຫ້ ຄາຕໍ່ໄໝອ້າຍ ຄາຕໍ່ໄໝ. ເລີ່ມໄລ່ຄືນໃໝ່ຕອນນັ້ນ. ໂຕທີສາມ ເລີ່ມໃຫຍ່ເຕີບແລ້ວເດ້ ປາຄໍກໍໄດ້ ໂຕຍ່ອຍນີ້ໄດ້ຫຼາຍເດ້ ເລີ່ມໄດ້ຫຼາຍເຕີບລະ. ຮີບງົມ ຮີບງົມ ນ້ຳມັນໄຫຼ. ພະຍາຍາມ ເປັນພະຍາຍາມມານັ້ນ ມັນເຖິງເວລາ. ບໍ່ມີລະຕິ ເວົ້າບໍ່ໄດ້. ໂອ້ ແຮງຂຶ້ນ ແຮງຂຶ້ນແລ້ວ. ໄດ້ອີກໂຕໜຶ່ງລະ ໂຕຍ່ອຍ. ອໍ ໂທ້ ໂຕຍ່ອຍໝານໄດ໋ມື້ນີ້ ໄດ້ປາດຸກບັດນີ້. ປາດຸກເຫຼືອງອ່ອງຕ່ອງ. ປາດຸກນາ. ເຫຼືອງອ່ອງຕ່ອງ ປາດຸກ. ປາດຸກທຳມະຊາດ ຕິບໍ? ນີ້ ໂຕອັນນີ້ກໍມີເດ້. ຊິລະ ໄວ້ ໄວ້ ນ້ຳມານີ້ລະນີ້ນະ. ປາຫຍັງ? ນ້ຳມັນອີໂລ. ປາຄໍ່. ທຳອິດກໍວ່າຊິປີ້ງປາຄໍ່ ມັນໄດ້ໜ້ອຍ ກໍບາງເທື່ອກໍຊິເຮັດປົ່ນເອົາ. ປີ້ງແລ້ວເວີຍ ປົ່ນບໍ່ສົມສັກສີແລ້ວ. ປົ່ນບໍ່ສົມສັກສີວ່າຊັ້ນ. ປີ້ງກໍປີ້ງຊັ້ນນະ ກິນຄົນລະຄຳສອງຄຳ. ໄດ້ອີກລະ ນີ້ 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 ປາດຸກຫວາ? ປາດຸກ. ປາດຸກອີກແລ້ວ ໄດ້ປີ້ງແທ້ຊັ້ນນະ. ເດ້ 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 ໂຕຍ ເດ້ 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 ງູບໍ່ຫັ້ນ ໂຕຍ ໂຕນ້ອຍໆຫັ້ນນະ ຢູ່ເບື້ອງຂວາໂຕຍນະ ນ້ອຍໆຫັ້ນນະ ງູບໍ່? ແລ້ວ ຈັກໂຕລະໂຕຍ? ສີ່ຫ້າໂຕຕິ. ເດ້ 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 ໂຕຍຢູ່ທາງຫຼັງ ທາງຫຼັງມາໂຕຍ ເດ້ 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 ເດ້. ໄວຂະໜາດເນາະ ມັນໄປນຳຜັກຕົບພຸ້ນເນາະ. ໄປນຳຜັກຕົບ. ໂອ້ ມັນຫັ້ນລະ ໝູມັນຊິຕົ້ມລະ ມັນມີກຳນົດຢູ່ 4-5 ນາທີ ແລ້ວມັນກໍ ມັນຢູ່ບໍ່ໄຫວ ມັນກໍອອກ. ສຽງມັນຫາຍໃຈບົກເຮົາເດ້ຕິ. ໂອ້ ອັນນີ້ໜ້າຈະມີນີ້ ມີໂອບ່ອນ ຮອຍຕີນຕິ. ຕີນ. ຈະໄດ້ຫຼາຍຢູ່ເນາະ ເຮັດເອີບກະແຊບເດ້. ບໍ່ມີແລ້ວ ຢູ່ເທິງພຸ້ນນະ. ທີ່ມັນຂຶ້ນມາ ບຸດຂຶ້ນມາ. ມານຳລົມອີກລະ. ເດ້ ຮູນີ້ເດ້ ບໍ່ຂຸດນີ້ ຮູປູຕິນີ້. ຄືວ່າເຫັນປູໂຕໜຶ່ງ ໄດ້ລະຫວາໂຕຍ? ເອົາແລ້ວ. ໝົດແລ້ວລະ. ມັນຢູ່ບົກຢູ່. ເສື້ອປາມັນຕາຍ ເອົາຕົວນີ້ບໍ່ໄປຂົ້ວກ່ອນເນາະ ກັນອີກຂົ້ວ. ເອົາໄວ້ປາອັນນີ້ ລ້ຽງຈັກກີ່ປີກີ່ເດືອນມັນລະ ທໍ່ເກົ່ານະນີ້ ນີ້ ໜ້ອຍດຽວ. ຕົວນີ້ຄືຜົນງານເດີ ທີ່ເຂົາເຈົ້າສະ ລັອກໜຶ່ງລັອກດຽວ ເບິດເຊົ້າ. ໄດ້ເທົ່ານີ້. ຖ້າເອົານີ້ໄປສົ່ງເຂົາ ພັດເຂົາເອີ້ນເອົາ ເອົາກ້ອງມາຖ່າຍວ່າແຮງມານະ. ປະມານເຄິ່ງໂລນີ້ແຫຼະ. ເອົາລະເນາະທຸກຄົນ ຕອນນີ້ນີ້ກໍຖືວ່າການເອົາປາເນາະ ຫຼືວ່າການລົງປາຂອງເຮົາຄືວ່າຈົບລົງເປັນທີ່ຮຽບຮ້ອຍເນາະທຸກຄົນ. ເຄິ່ງຫຼັງເນາະ ສາຕີບໍ່ໄດ້ຖ່າຍໃຫ້ເບິ່ງເນາະ ອັນເວລາເອົານ້ຳອັນຈາກຝັ່ງນັ້ນມາຟາກນີ້ນະທຸກຄົນ. ທຳອິດແມ່ນອັນສະຟາກນີ້ເນາະ ໄປຟາກນັ້ນກ່ອນ ເອົາປາຟາກນີ້ໝົດ ແລ້ວກໍເຮົາກໍວ່າສະຟາກນັ້ນກັບມາເນາະ. ກໍຖືວ່າເອົາປາເປັນທີ່ຮຽບຮ້ອຍຄົບໝົດແລ້ວເນາະ. ໄປ ໄດ້ແຕ່ຂີ້ຕົມກັບເຮືອນທຸກຄົນເດ້. ແຕ່ວ່າ ແຕ່ບໍ່ຮູ້ວ່າປາເນາະທຸກຄົນ ມັນລົງຮອຍຕີນບໍ່ ຫຼືວ່າງູກິນໝົດເນາະ ເພາະວ່າສາຕີພະຍາຍາມຊອກຫາແລ້ວເນາະ ມັນບໍ່ເຫັນທຸກຄົນ ຫາຍເບິດເລີຍ. ປາໄດ້ມາສ່ວນໜຶ່ງເນາະທຸກຄົນ ໄດ້ມາປະມານ ປາຄໍກໍໄດ້ຢູ່ເຈັດແປດໂຕແຫຼະທຸກຄົນ ແລ້ວກໍມີປາດຸກອີກໜ້ອຍໜຶ່ງເນາະ ປະມານອັນສີ່ຫ້າໂຕເນາະ ແລ້ວກໍມີປານ້ອຍ ປາຊິວ ປາເຂັງທຸກຄົນ. ດຽວສາຕີຈະໃຫ້ເບິ່ງເດີວ່າໄດ້ອັນເທົ່າໃດແດ່ ດຽວຈັກໜ້ອຍຍ່າງກັບໄປຖຽງກ່ອນ. ນີ້ກໍເປັນນ້ຳພັກນ້ຳແຮງເນາະທຸກຄົນ ກໍຄືປາເນາະທີ່ເຮົາເອົາມາ ນ້ຳພັກນ້ຳແຮງນີ້ ອັນນີ້ແບ່ງແຄ່ 1 ສ່ວນ 10 ຊິໄດ້ນີ້ ມາປີ້ງນີ້ນະ ທີ່ຈິງເຫຼືອບັກຫຼາຍຢູ່ໂຄນະ ນີ້ແບ່ງປາໄວ້ຊື່ນີ້ນະ ບໍ່ໄປຖ່າຍເພິ່ນເບິ່ງເດ້ ໄດ້ປາຫຼາຍປານໃດ. ຈັກໜ້ອຍເນາະ ກິນເຂົ້າແລ້ວເຮົາຈຶ່ງຈະໄປຖ່າຍເນາະທຸກຄົນ. ກິນອັນ ລອບນີ້ນີ້ຖືວ່າເປັນເວລາ 2 ໂມງແລ້ວເນາະ ເຮົາກໍຍັງບໍ່ທັນໄດ້ກິນເຂົ້າເທື່ອນີ້ ເພາະສະນັ້ນກໍຈະມາກິນເຂົ້າກັນເນາະ. ມື້ນີ້ກິນເຂົ້າກັນນີ້ເລີຍ ມີໂຕ້ຍນີ້ ມີຕູ້ ຕູ້ຫຍັງກໍ ຊື່ຫຍັງກໍ ຕູ້ຟັນ ຕູ້ຟັນ ເອີ້ນແຕ່ຕູ້ແດງ ຈັກຕູ້ແດງບໍ່ໄດ້ໃສ່ຫູ ເອົາຜິວລະແດງຕິ ນີ້ ແລ້ວກໍມີແມ່ສຸກເນາະ ມີເອື້ອຍນີ ແລ້ວກໍມີພອນ ກິນເຂົ້າ ຕູ້ແດງ ຕູ້ແດງຢູ່ ເບິ່ງລູກຂອງຊື່ແດງ ກໍແມ່ນລູກກົກລູກສາວລາວ ເອີ ຖືກແລ້ວຊັ້ນນະ ຕູ້ແດງ ໂອເຄ ຕໍ່ໄປນີ້ເນາະ ກໍຈະຂໍກິນເຂົ້າກັນເດີທຸກຄົນ ເພາະວ່າ ແມ່ນ ຮູ້ສຶກວ່າກາຍໂມງຫຼາຍແລ້ວດຽວນີ້ນີ້ ແມ່ທາບຸນຊື່ແດງເນາະ ນີ້ກໍເລີ່ມກິນອີ່ມແລ້ວເນາະທຸກຄົນ ເພາະວ່າມື້ກີ້ນີ້ເນາະ ກິນເຂົ້າຕຳບັກຫຸ່ງຍັງແຊບຫຼາຍທຸກຄົນ. ມັນມີວິທີການເນາະ ແລ້ວກໍມີປີ້ງປາທີ່ວ່າໄດ້ປາມານະ ເອື້ອຍນີເພິ່ນອັນເຮັດປີ້ງເນາະ. ສຳລັບຜູ້ໃດທີ່ວ່າຢາກເຫັນຕອນທີ່ໄປປີ້ງປາ ຕອນທີ່ອັນເຮັດຕຳບັກຫຸ່ງກິນແຊບໆນະທຸກຄົນ ສາມາດໄປເບິ່ງຄລິບຂອງເອື້ອຍນີເພິ່ນເດີ. ເພາະສາຕີໄປກະອັນເມົາແຕ່ລ້າງໂຕເນາະ ມາຮອດກະກິນ ເຫັນແຕ່ຕອນກິນເຂົ້າກິນນ້ຳຫຍັງແລ້ວຫຍັງນະ. ໂອເຄ ແລ້ວຕອນນີ້ນີ້ກະເກັບກ່ຽວປາຫຍັງມາກິນຈົນແລ້ວໝົດແລ້ວເນາະ. ວັນນີ້ຍັງເຫຼືອໝາກໄມ້ວັນນີ້ນະ ໝາກໄມ້ກໍຈະເປັນໝາກໄມ້ທີ່ວ່າອັນ FC ຂອງໂຕ້ຍເນາະ ທີ່ວ່າຝາກມາ ວ່າເຮົາເດັດແລ້ວ ເດັດແນວໃດມັນກໍຍັງບໍ່ໝົດນະ ມັນອອກຫຼາຍແຮງ ກໍເລີຍແບບມັນມີໜ່ວຍໃຫຍ່ຂຶ້ນ ກໍເລີຍຈົ່ງໄວ້ຈັກໜ່ວຍສອງໜ່ວຍ ມັນພໍດີວ່າສຸກຫຍັງນະ. ດຽວພໍ່ສົດຈະພາໄປເກັບມາລອງຊີມເບິ່ງເດີທຸກຄົນ. ບໍ່ມີມາຊິລາເລີບໍ່? ນີ້ເນາະ ກິນອີ່ມແລ້ວກໍນັ່ງເນາະທຸກຄົນ ນັ່ງກຳລັງພັກຜ່ອນສະບາຍໆນີ້. ແດດກໍກຳລັງແຈດໆເລີຍຕອນນີ້ນີ້ ແດດແຮງຫຼາຍ. ນີ້ກໍຈະເປັນໂຊນສີດາເນາະທຸກຄົນ ໂຊນກົກໝາກສີດາ ພໍ່ຕູ້ເພິ່ນມາຖາງ ແລ້ວກໍມາເຮັດຊະແບບກ້ຽງແປ້ນເນາະ ງາມແຮງນີ້. ມາທຳອິດຫັ້ນແຕ່ກີ້ເນາະ ຈະມີຫຍ້າດົກໆ ແລ້ວເພິ່ນກໍເລີຍເບິ່ງກົກໝາກສີດາຍາກ. ໂອ້ ເຍີະເຕີບ ເຍີະເຕີບນີ້ ແຕ່ວ່ານີ້ບໍ່ຮູ້ວ່າສາຍພັນທາງເດີມັນສີຫຍັງເນາະ ເພາະມີສາມສາຍພັນນີ້ເນາະ ມາປູກມັນນະ. ຈັກ ບໍ່ຮູ້ ມີເນີແດງ ເນີ ນັ້ນເດ້. ນີ້ຖືວ່າໜ່ວຍເຍີະເຕີບເນາະ ໂຕນີ້ນີ້ເປັນລຸ້ນທຳອິດທີ່ວ່າປິດບໍ່ໝົດເດີທຸກຄົນ. ພະຍາຍາມປິດໝາກປິດຫຍັງອອກມາແລ້ວ ແຕ່ມັນບໍ່ໝົດ ບາງເທື່ອມັນກໍຢູ່ຕ່ຳນະ ນີ້ຄືປະມານນີ້ເນາະ ມັນຢູ່ຕ່ຳແຮງ ກໍເລີຍບໍ່ເຫັນຊີ້ນະ. ບັດນີ້ມາເຫັນຄືນກໍໜ່ວຍໃຫຍ່ແລ້ວ ມັນຢູ່ຕ່ຳແຮງ ກໍເລີຍປະໄວ້ຊະຊີ້ນະ. ນີ້ລືມເຫັນໜ່ວຍນີ້ ໜ່ວຍນີ້ກໍບໍ່ເຫັນເນາະ. ນີ້ ມັນຫຼີ່ຢູ່ເນາະ ມັນຫຼີ່ຢູ່ອັນກອງອັນນີ້ນີ້ ມັນບໍ່ເຫັນນະນະ. ທຳອິດເພາະວ່າເຫັນແຕ່ໜ່ວຍນີ້ ວ່າຄິດຈະມາປິດໜ່ວຍນີ້ ບັດສຸດທ້າຍມາເບິ່ງກໍມາເຫັນອີກໜ່ວຍໜຶ່ງຢູ່ນີ້ອີກ. ເອົາໄວ້ມື້ໜ້າ. ແຕ່ມັນກໍພໍດີກິນແລ້ວເດ້. ເບິ່ງສີແມ ມື້ໜ້າ ມື້ໜ້າ ມື້ໜ້າຄ່ອຍກິນ ມື້ໜ້າ ເກັບໄປກິນມື້ໜ້າອີກ. ຖ້າຊອກແທ້ໆນີ້ອາດຈະມີອີກເນາະທຸກຄົນ ເພາະວ່າມັນຫຼາຍຕົ້ນນີ້. ນີ້ກຳລັງເປັນສວນງາມໆເລີຍ. ຮັບຮອງວ່າປີໜ້ານີ້ເນາະ ໄດ້ກິນຫຼາຍແນ່ນອນປີໜ້ານີ້ນະ. ນີ້ກຳລັງອອກໝາກອີກບັກຫຼາຍໆນີ້. ນີ້ ອັນນັ້ນຫັ້ນມື້ໜ້າ ອັນເມື່ອກີ້ພໍດີແລ້ວ. ແມ່ນ ບໍ່ໄດ້ລະ. ນີ້ສວນກໍຖືວ່າງາມແຮງເນາະຕອນນີ້ນີ້. ຕອນເຊົ້ານີ້ໂຕຍກໍໄດ້ເຮັດຄລິບກ່ຽວກັບການອັບເດດສວນແລ້ວເນາະທຸກຄົນ. ໄປເບິ່ງຢູ່ຊ່ອງອັນປະກັນ Channel ເດີທຸກຄົນ. ເອີຍ ຊ່ອງໂຕຍໂຍຍຊ່ອງຫຼໍ່ທ່ຽວລາວເດີທຸກຄົນ. ນີ້ໝາກອັນສີດາເນາະ ໜ່ວຍໜຶ່ງສອງໜ່ວຍນີ້ກໍມາແບ່ງກັນເນາະທຸກຄົນນີ້ ກິນແບບອົບອຸ່ນ ອົບອຸ່ນແບບຄອບຄົວເນາະນີ້. ຫວານ ຫວານ. ແຕ່ວ່າມັນສາຍພັນຫຍັງຄືບໍ່ມີແກ່ນ? ປົກກະຕິຈະມີແກ່ນ ແລ້ວທາງໃນເປັນສີບົວສີຫຍັງບໍ່? ມີສີເຫຼືອງ ສີບົວ. ລືມແລ້ວເວີຍ ເພິ່ນເອົາມາໃຫ້ມີປະມານສອງຫາສາມພັນພຸ້ນ. ຫົງເປົາຊື່ ຫົງເປົາຊື່ຈະເປັນສີແດງ. ແຕ່ວ່າໂຕນີ້ນີ້ມັນຈະມີແກ່ນເນາະທຸກຄົນ ແຕ່ແກ່ນໜ້ອຍ ສ່ວນຫຼາຍຈະມີເນື້ອ ມີຫຍັງຫຼາຍກວ່າ. ເປົາຊື່ເພາະອັນການຢູ່ເຮືອນວ່າປູກຄັນສອງກົກດອກ. ແຊບເລີຍ ແຊບເນາະ ເນາະ ເນື້ອໃນເນາະ ແຊບ. ວ່າພໍດີກິນ ມັນນັ້ນ ມັນສຸກແທ້ແຮງແຊບ. ໂອ້ ພໍດີແລ້ວສ່ຳນີ້ນີ້ ມັນສົມຫວານ ແລ້ວກໍກອບພໍດີ. ຮອດຍາມໄດ້ກິນອັນນີ້ເທົ່າໃດ ແລ້ວກໍຄິດຮອດອັນນະ ຄົນທີ່ສົ່ງມາໃຫ້ຕະຫຼອດເນາະ ວ່າຊິເປັນພວກໝາກຖົ່ວຫຍັງກໍ ຖົ່ວພູ ແລ້ວກະແນມເຫັນພວກກົກກ້ວຍ ແລ້ວກະກົກຝຣັ່ງນີ້ເນາະ ຖືວ່າເຮັດຫຍັງກະຄິດຮອດເພິ່ນຕະຫຼອດ ແຕ່ວ່າບໍ່ຈື່ຊື່ເຟສເພິ່ນ ເຄີຍແບບວ່າເຄີຍຄິດຢາກຖ່າຍຮູບໃຫ້ເພິ່ນ ແຕ່ວ່າລືມຊື່ ເພາະວ່າຊື່ເພິ່ນເປັນພາສາອັງກິດ ແລ້ວກະເພິ່ນບໍ່ໄດ້ແຊັດມາດົນຫຍັງປະມານນີ້ນະ. ເປັນຈັ່ງໃດ ຂອບໃຈເພິ່ນເດີ ຄັນເພິ່ນໄດ້ເບິ່ງຄລິບ ໄດ້ເບິ່ງຄລິບກໍແຊັດຫາໂຕຍແດ່. ເປັນຈັ່ງໃດກໍຂໍຂອບໃຈເພິ່ນຫຼາຍໆເນາະ. ເຮົາເຫັນຄລິບອັນນ່າ The Hero ລາວບໍ່ ຫຼືວ່າໂຕໂຍຍບໍ່ ຊີ້ ຂໍຂອບໃຈເດີ ເອົາໝາກສີດາແຊບມາໃຫ້ກິນ. ຕອນຖົ່ວພູມັນກໍຖ່າຍຮູບແລ້ວ ເລື່ອນຫາ ແລ້ວກໍເສີດຫາ ບໍ່ເຫັນ. ຄັນມາເຈີຄລິບໄອ້ໂຕຍເຫັນໝາກສີດາກໍແມ່ນຜົນງານເພິ່ນຫັ້ນແຫຼະເດີ ຂອບໃຈຫຼາຍໆເດີ. ກັດແບບກອບກັບກອບກັບເລີຍເນາະ ພໍດີແຊບ ພໍດີແຊບ ແລ້ວກໍແບບມັນຫວານອອກ ອົມປ່ຽວໜ້ອຍໜຶ່ງ ພໍດີ. ມື້ນີ້ກໍໂຊກດີເນາະທຸກຄົນ ພໍດີມາຮອດກໍມີສອງໜ່ວຍເນາະ ທີ່ຈິງອັນມັນສຸກສາມສີ່ໜ່ວຍແລ້ວເນາະ ແຕ່ວ່າພໍ່ສົດລາວຢູ່ນີ້ແລ້ວ ລາວລັກກິນຄົນດຽວນະ ລາວເວົ້າຟັງ. ແລ້ວບໍ່ຢາກໃຫ້ບໍ່ຕົວປິດນະ ບໍ່ ອັນວ່າເຮົາ ຄັນເຮົາຫົດນ້ຳມັນ ເຮົາເອົາອາຫານແລ້ວມັນພໍ ແລ້ວກໍບໍ່ເປັນຫຍັງ ບຳລຸງຕົ້ນມັນພໍແລ້ວ. ອາມີດຫັ້ນກິ່ງມັນນ້ອຍວ່າ ແລ້ວຮາກຍັງບໍ່ແຂງແຮງ ກໍເລີຍຢາກໃຫ້ປິດນະ ມັນຈະໜັກ. ແຕ່ວ່າເຮົາກໍໂຄ່ນອັນກົກມັນຂຶ້ນເນາະ ໂຄ່ນດິນຂຶ້ນ ເພາະວ່າຢາກໃຫ້ຮາກມັນ ແລ້ວກໍພະຍຸງຕົ້ນມັນອີກຫຍັງນະ. ມັນຈະຮັກສານ້ຳ ແລ້ວກໍຮັກສານ້ຳໄດ້ດີອີກ. ນ້ຳຫັ້ນບໍ່ເຮັດໂຮງຢູ່ຫັ້ນ ມັນບໍ່ລົງ. ເອົາລະເນາະ ສຳລັບຄລິບທີ່ເຮົາມາສະປາເນາະທຸກຄົນ ມາກິນເຂົ້າຢູ່ສວນໂຕຍໂຍຍ ກໍຈະຂໍຈົບຄລິບພຽງເທົ່ານີ້ເນາະ. ສຳລັບທີ່ຜູ້ໃດທີ່ວ່າຫາກໍເຂົ້າມາເນາະ ຍັງບໍ່ທັນໄດ້ກົດຕິດຕາມເທື່ອ ກໍສາມາດຈະກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບຊ່ອງ The Hero ລາວ ເດີທຸກຄົນ ເພື່ອໃຫ້ສາຕີເນາະ ໄດ້ໄປຊອກຄລິບໃໝ່ໆດີໆເນາະ ມາຫາຝາກກັບທຸກຄົນ. ສຳລັບທີ່ຜູ້ໃດທີ່ວ່າກົດຕິດຕາມແລ້ວ ກໍຢ່າລືມກົດໄລກົດແຊເດີ. ແມ່ນແລ້ວເນາະ ຝາກ ກະມື້ນີ້ກະຖືວ່າດົນໆເນາະ ດົນໆໄດ້ມາ ເພາະວ່າຕົວກະບໍ່ໄດ້ມາຢູ່ນີ້ ສວນນີ້ກະດົນແລ້ວເນາະ ກັບມາແຕ່ໄທກະໄປຕະຫຼອດເນາະ ໄປແລ້ວກັບມາ ໄປແລ້ວກັບມາຕະຫຼອດ ຫາກມີແນວຕະຫຼອດເນາະທຸກຄົນ. ກະມາຮອດເທື່ອໃດກະຊິມີແນວປ່ຽນແປງ ກະເຮັດໃຫ້ແບບຕື່ນໃຈຕະຫຼອດເນາະ. ກະບໍ່ວ່າຊິເປັນສີດາຫຍັງ ມັນກະໄດ້ກິນ ພໍໄດ້ກິນໝາກເນາະທຸກຄົນເນາະ. ກະສຳລັບຄລິບນີ້ພວກເຮົາກະຊິຂໍຕົວລາທຸກຄົນໄປກ່ອນ ມີແຕ່ວ່າຝາກກົດຕິດຕາມພວກເຮົາທັງສອງຫາສາມຊ່ອງນີ້ແຫຼະເນາະ ທີ່ວ່າຢູ່ນີ້ເນາະ ເພື່ອເປັນກຳລັງໃຈຕໍ່ໄປເນາະ. ແລ້ວກໍຊ່ອງເອື້ອຍນີ້ເດີທຸກຄົນນີ້ ຊ່ອງ Sunny Channel ເດີທຸກຄົນ ມີພາສາໄທ ແລ້ວກໍ Channel ເປັນພາສາອັງກິດ ຄຳວ່າ Sunny ເປັນພາສາໄທເດີ. ຢ່າລືມຝາກກົດຕິດຕາມ ຢ່າລືມກົດຕິດຕາມຊ່ອງເອື້ອຍ Sunny ແດ່ ດຽວເອົາຂຶ້ນອັນທາງໜ້ານີ້ໃຫ້ເລີຍເນາະ. ໄປ ສຳລັບຄລິບນີ້ຂໍຕົວລາໄປກ່ອນເດີ ສະບາຍດີ ສະບາຍດີ ບາຍບາຍ ຂອບໃຈທີ່ຮັບຊົມ ແລ້ວເຈີກັນຄລິບໜ້າເນາະ.